ການປ່ຽນແປງນີ້ນະ ຄັ້ງນີ້ແມ່ນ ມັນຄອດຍາກທີ່ສຸດ ຄືເກີດລູກຫັ້ນແຫຼະ. ເຊັ່ນ ຍ້ອນວ່າພໍ່ຄ້າຈີນຢູ່ໃນໄທຫັ້ນ ເຂົາໄປຮ່ວມກັບຈີນຢູ່ໃນເມືອງຈີນເດ້. ພໍ່ຄ້າຈີນກຳອຳນາດ ກຳຊະຕາກຳໃນເມືອງໄທນະ ແມ່ນພໍ່ຄ້າຈີນ ພໍ່ຄ້າຄົນກາງນີ້ນະ ເປັນພໍ່ຄ້າໃຫຍ່ໆນີ້ແມ່ນເປັນຄົນຈີນເບິດ. ໄທໃຊ້ວິທີເລືອກແບບສັດສ່ວນລຸງ ດູການຊື້ອາວຸດກໍຮູ້. ເອົ້າ ຈະເອົາເທົ່ານີ້ແຫຼະເນາະ ມື້ນີ້ເນາະ ອຳລາພາຈາກເດີ ເພາະວ່າລຸງກໍມາແຈ້ງຂ່າວໃຫ້ຮູ້ວ່າ ທ່າມກາງວິກິດຍັງມີໂອກາດ ແຕ່ວ່າຜູ້ເຈົ້າຂອງທີ່ຈະຮັບໂອກາດນັ້ນຮັບຫຼືບໍ່? ພ້ອມແລ້ວຫຼືຍັງ? ພ້ອມແລ້ວຫຼືຍັງຄົນລາວ? ເຂົາມາຢູ່ແລ້ວ ມາຂະເໝນນະ ເພາະຊຳເຣັງສີ ເຂົາມາຕິດຕໍ່ອາເມລິກາໄວ້ນານແລ້ວ ຢູ່ລອງບີຊ. ຄົນຂະເໝນໃນອາເມລິກາເປັນ 2 ລ້ານຄົນ ເກືອບ 2 ລ້ານຄົນນະ ລ້ານກວ່າຄົນໃນອາເມລິກາ ຄົນຂະເໝນນະ ເຂົາມີສຽງຢູ່ແລ້ວ ເຂົາມີສຽງໃນສະພາ ເຂົາມີສຽງສະໜັບສະໜູນຢູ່ແລ້ວ. ຂະເໝນປ່ຽນແນ່ໆ ຈະຫຼຸດຈາກມືຮຸນເຊັນ ຫຼຸດຈາກມືຮຸນມາເນັດຫຼືບໍ່ ເປັນອີກເລື່ອງໜຶ່ງເນາະ. ລໍຕໍ່ໄປ ລໍເບິ່ງສະພາບການເນາະ. ແຕ່ແທ້ເຮົາກໍຕ້ອງຮັກສາຄວາມສາມັກຄີໄວ້ ຄວາມເປັນໜຶ່ງດຽວໄວ້ ພ້ອມຈິດພ້ອມໃຈກັນໄວ້ເດີລູກຫຼານເດີ. ຕຽມພ້ອມ ມື້ໃດທີ່ມັນມາຮອດ ລຸງຈະສັນຍານວ່າເວລານີ້ພ້ອມກັນ ໃຫ້ພ້ອມກັນເນາະ. ໃຈເຢັນໆໄວ້ເດີ. ເອົາ ຂອບໃຈ ອຳລາພາຈາກເທົ່ານີ້. Good night, bonne nuit, ລາຕີສະຫວັດເບິດທຸກທ່ານ.